ເກີດເຫດໄຟໄໝ້ຕອນກາງດຶກມື້ຄືນນີ້ ຢູ່ທີ່ໂຮງໝໍ 103 ເຂດນະຄອນຫຼວງວຽງຈັນ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນເນາະ, ມາພົບມາພໍ້ກັບຂ້ອຍໃນຊ່ອງຄວາມເຊື່ອ. ມື້ນີ້ມີເລື່ອງລາວຂໍ້ມູນຂ່າວສານມື້ວານນີ້. ໂອ້ຍ ທ່ານຜູ້ຊົມ ມີຫຼາຍເຫດການທີ່ເກີດຂຶ້ນແລ້ວກໍລະທຶກ. ໜຶ່ງໃນນັ້ນກໍມີສອງເຫດການທີ່ເກີດມາຈາກໄຟໄໝ້, ບໍ່ວ່າຈະເປັນໄຟໄໝ້ເຂດສົມຫວັງ, ບໍ່ວ່າຈະເປັນໄຟໄໝ້ຢູ່ໃນໂຮງໝໍ 103 ທ່ານຜູ້ຊົມ. ໂຮງໝໍ 103 ຖືວ່າເປັນໂຮງໝໍສູນກາງໂຕໜຶ່ງທີ່ມີຄວາມຍິ່ງໃຫຍ່ ແລະ ທັນສະໄໝທີ່ສຸດຢູ່ໃນລາວຂອງພວກເຮົາເນາະ. ມີຕຶກສູງຫຼາຍຊັ້ນ ທ່ານຜູ້ຊົມ, ເປັນສິບສິບຊັ້ນພຸ້ນແຫຼະ. ແຕ່ວ່າມັນເກີດເຫດອີ່ຫຍັງຂຶ້ນມື້ຄືນນີ້ ໄຟຈຶ່ງໄປໄໝ້ຢູ່ໃນໂຮງໝໍ? ອັນນີ້ເປັນຄຳຖາມທີ່ປະຊາຊົນຕັ້ງຄຳຖາມ. ປົກກະຕິແລ້ວຢູ່ໃນໂຮງໝໍນີ້ ເລື່ອງການກັນໄຟໄໝ້, ການກັນອຸທົກກະໄພຫຍັງຕ່າງໆ, ເພີງໄໝ້ຕ້ອງມີລະດັບສູງ ທ່ານຜູ້ຊົມ. ບໍ່ວ່າຈະເປັນບັ້ງດັບຄອກ, ບັ້ງດັບເພີງ, ຖ້າເຮົາເຂົ້າໄປໃນໂຮງໝໍ ພວກເຮົາກໍຈະເຫັນ ເຂົາເຈົ້າຈະຢັ່ງຢາຍບັ້ງດັບເພີງເປັນຈຸດ ເປັນຈຸດ ເປັນຈຸດເອົາໄວ້ເນາະ ທ່ານຜູ້ຊົມເນາະ. ລວມໄປເຖິງທໍ່ນ້ຳທີ່ເອົາໄວ້ດັບໄຟ. ຖ້າເປັນຕ່າງປະເທດ ເຂົາຈະມີເລື່ອງສະປຣິງ, ສະປຣິງນ້ຳຫັ້ນນະ ຢູ່ທາງເທິງເພດານ, ເວລາຄວັນຂຶ້ນມາ ມັນກໍຈະສີດອັດຕະໂນມັດ. ແຕ່ວ່າບ້ານເຮົານີ້ກະບໍ່ມີເຖິງຂະໜາດນັ້ນ, ແຕ່ກໍມີທຸກຈຸດທຸກໝ່ອງທຸກບ່ອນ ມີບັ້ງດັບເພີງຢູ່ເນາະ. ແຕ່ວ່າເຫດມັນໄປເກີດຂຶ້ນທີ່ໂຮງໝໍ 103 ມື້ຄືນນີ້ ໃນຊ່ວງເວລາປະມານ 22 ໂມງ 50 ນາທີ ຂອງວັນທີ 21 ເມສານີ້ເນາະ. ເຫດເກີດໄຟໄໝ້ຢູ່ເຂດ ICU 3 ຂອງໂຮງໝໍ 103 ປັດຈຸບັນນີ້ກຳລັງລະດົມກຳລັງມອດ. ອັນນີ້ແມ່ນຊ່ວງເລີ່ມຕົ້ນເນາະ 10 ໂມງ 50 ນາທີ. ແລ້ວຜ່ານມາບໍ່ກີ່ເທົ່າໃດນາທີ ທ່ານຜູ້ຊົມເນາະ, ກະຊິປະມານ 40 ນາທີແຫຼະ, ແລ້ວກະມີການອັບເດດໃໝ່ວ່າຊັ້ນເດ. ອັບເດດລ່າສຸດ 23 ໂມງ 33 ນາທີ ຂອງວັນທີ 21 2025 ສາມາດຄວບຄຸມໄຟໄດ້ແລ້ວ. ທາງດັບເພີງ ແລະ ກູ້ໄພ ແມ່ນກຳລັງເຄລຍພື້ນທີ່ເຫດໄຟໄໝ້ເຂດ ICU 3 ໂຮງໝໍ 103 ນະຄອນຫຼວງວຽງຈັນ. ເພາະວ່າມັນເປັນໂຮງໝໍໃຫຍ່ ແລ້ວກໍເປັນຕຶກໃຫຍ່ ຕຶກສູງ ທ່ານຜູ້ຊົມ, ແລະ ມັນກໍມີການແຍກໂຊນ ICU, ມັນມີ ICU 1 ICU 2 ICU 3 ກໍແລ້ວແຕ່ທ່ານຜູ້ຊົມເນາະ. ເພາະເປັນໂຮງໝໍໃຫຍ່ ກໍໃຫ້ທຸກຄົນເຂົ້າໃຈແນວນີ້. ແລ້ວກໍນີ້ຄືພາບບັນຍາກາດເນາະ ວຸ່ນວາຍກັນຢູ່ທາງໜ້າຕຶກ, ແລ້ວປະຊາຊົນທີ່ຢູ່ອ້ອມຂ້າງຫັ້ນກໍມີການຖ່າຍຄອກຖ່າຍຄລິບ, ບາງຄົນກໍຢູ່ໃນເຫດການກໍຖ່າຍຄລິບ, ທັງທ່ານໝໍ ທັງພະຍາບານ ທັງຄົນເຈັບ ຂົນກັນອອກມາລະເນລະນາດ ທ່ານຜູ້ຊົມເອີຍ. ອະນາດອີ່ຫຼີ. ເຄີຍເຫັນແຕ່ຢູ່ຕ່າງປະເທດ ຕອນແຜ່ນດິນໄຫວຢູ່ໃນປະເທດໄທ, ທ່ານໝໍເຂົາມີປະສົບການສູງເນາະ, ພາກັນຫອບຄົນເຈັບ ຫອບເດັກນ້ອຍ ແມ່ເລັກເດັກແດງ, ໂອ້ຍ ແລ່ນອອກມາຢູ່ທາງໜ້າຕຶກ ອຶກກະທຶກນຶກນອງ. ບໍ່ຄິດບໍ່ຝັນວ່າພາບບັນຍາກາດແບບນີ້ມັນຈະເຈີກັບບ້ານເຮົາ, ບ້ານເຮົາກໍຄ້າຍໆຄືກັນກັບເຂົາຫັ້ນແຫຼະ. ໂອ້ຍ ທັງແພດທັງພະຍາບານພາກັນໄປລາກໄປດຶງເອົາຕຽງຄົນເຈັບມາ, ພາກັນໄປອຸ້ມເອົາຄົນເຈັບມາ, ຊິເປັນແນວໃດກໍມີແລ່ນອອກມານອກຕຶກພີ້. ໂອ້ຍ ທັງອັນພໍ່ແມ່ພີ່ນ້ອງຍາດຂອງຄົນເຈັບກະອົກສັ່ນຂວັນຫາຍໄປຕາມໆກັນເນາະທ່ານຜູ້ຊົມເນາະ. ມີຄລິບນີ້ໄປໃຫ້ພວກເຈົ້າເບິ່ງ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ໄປກັນເລີຍ. ໂຮງໝໍ 103 ເດີ ມີພີ່ນ້ອງມາອອກແດ່. ໂຮງໝໍ 103 ເດີ ມີພີ່ນ້ອງມາອອກແດ່. ໄຟຟ້າ ເອະ ເອີ ມາ ໂອ້ຍ. ອ້າຍເອີຍ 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 ອ້າຍ ນີ້ນະ ເດັກນ້ອຍນະ ອີ່ຕົນໃຊ່ປະ? ໄປບໍ່ໄດ້. ຄັນເຮົາບໍ່ເປີດ ຄັນເຮົາບໍ່ເປີດລັອກມັນນະ ນີ້ ສູ່ ກໍເອົາຂຶ້ນໄປໄດ້ ອັນນ່າ ຫໍພັກຄືນ ໄດ້ພໍຊົ່ວໂມງວ່ະ ເອົາຂຶ້ນໄປໄດ້ພໍຊົ່ວໂມງວ່ະ ໄຟໄໝ້. ທຸກຄົນເຫັນຫຼືຍັງ? ອັນນີ້ບໍ່ແມ່ນຢູ່ໃນໜັງ ອັນນີ້ເປັນເຫດການຈິງທີ່ເກີດເຫດເພີງໄໝ້ຢູ່ຫ້ອງ ICU 3 ຂອງໂຮງໝໍ 103 ມື້ຄືນນີ້ສົດໆຮ້ອນໆ. ແຕ່ວ່າທ່ານຜູ້ຊົມ ຜ່ານມານະບໍ່ຮອດຊົ່ວໂມງໜຶ່ງ ມີການດັບເພີງດັບໄຟ ຄວບຄຸມໄຟໄດ້ເປັນທີ່ເບັດເສັດ. ເຫຼືອນັ້ນກະເຂົາເຈົ້າກໍເຄຍພື້ນທີ່ ທຳຄວາມສະອາດ ເພື່ອມັນຈະໃຫ້ກັບຄືນມາໃຊ້ງານຂອງມື້ນີ້ໄດ້ອີກຕໍ່ໄປ. ທ່ານຜູ້ຊົມສັງເກດເຫັນບໍ່ວ່າເປັນຫຍັງຈຶ່ງມີການຄວບຄຸມ ແລ້ວກໍມອດໄຟໄດ້ຢ່າງທ່ວງທີ? ເພາະອີ່ຫຍັງ? ເພາະວ່າໂຮງໝໍນີ້ນະ ເປັນຈຸດສູນກາງຂອງ ເຂົາເອີ້ນວ່າຂອງການຊ່ວຍເຫຼືອການເກີດອຸບັດຕິເຫດຕ່າງໆ ແລ້ວມັນກໍນອກຈາກໂຮງໝໍ ມັນຈະມີໜ່ວຍງານໂຕນີ້ຢູ່ແລ້ວ ມັນກໍຈະມີເຄືອຂ່າຍຂອງເຂົາ ຄືອາສາສະໝັກກູ້ໄພ ມັນຈະມີໜ່ວຍກູ້ໄພທີ່ເປັນເຄືອຂ່າຍຂອງໂຮງໝໍຢູ່ແລ້ວ. ເພາະສະນັ້ນເວລາເກີດເລື່ອງປຶບ ເຂົາສາມາດກົດເບີໂທຢູ່ທັງເຄົາເຕີຂອງເຂົາເລີຍຫາໜ່ວຍກູ້ໄພ. ເພາະສະນັ້ນກູ້ໄພຈຶ່ງຫຼັ່ງໄຫຼກັນມາທ່ວງທັນເວລາ ທ່ານຜູ້ຊົມ. ປາກົດວ່າຈະເຫັນແຕ່ກູ້ໄພ ຈະເຫັນແຕ່ໜ່ວຍອາສາສະໝັກມາກ່ອນ. ສຳລັບໜ່ວຍດັບເພີງຂອງເຈົ້າໜ້າທີ່ຕຳຫຼວດ ປາກົດວ່າບໍ່ເຫັນມີ ທ່ານຜູ້ຊົມ ບໍ່ເຫັນມີ. ເວົ້າງ່າຍໆກໍຄືບ້ານເຮົາ ຖ້າບໍ່ມີໜ່ວຍອາສາສະໝັກກູ້ໄພ ຖ້າເກີດເຫດໄຟໄໝ້ຄືຈົບ. ໜຶ່ງ ເກີດເຫດໄຟໄໝ້, ສອງ ເກີດເຫດອຸບັດຕິເຫດລົດລົ້ມລົດຫຍັງຕ່າງໆ ຄືຈົບ ຖ້າບໍ່ມີອາສາສະໝັກ. ທຸກມື້ນີ້ພວກເຮົາຢູ່ໃນອາສາສະໝັກ ອັນຢູ່ລອດປອດໄພ ຫຼືວ່າໄດ້ຮັບຄວາມຊ່ວຍເຫຼືອ ແມ່ນກຸ່ມອາສາສະໝັກທັງນັ້ນ. ຖ້າຈະໄປເພິ່ງພາອາໄສລັດ ແລ້ວມາຢູ່ ມາເກັບຖ່ານ. ຖ້າປົກກະຕິແລ້ວ ຖ້າເກີດເຫດເພີງໄໝ້ນະ ຕ້ອງໂທຫາແມ ມາດຕະຖານຂອງລັດຕ້ອງເໜືອກວ່າອາສາສະໝັກ ເໜືອກວ່າເອກະຊົນ ຖ້າເປັນບ້ານອື່ນເມືອງອື່ນ. ອັນນີ້ບໍ່ແມ່ນວ່າຂ້ອຍໃສ່ຮ້າຍປ້າຍສີ. ພວກເຈົ້າໄປເອົາໄປເບິ່ງໂລດ ໄຟໄໝ້ທຸກຄັ້ງ ໄປເບິ່ງຂໍ້ມູນໂລດວ່າ ລະຫວ່າງອາສາສະໝັກກູ້ໄພກັບລົດດັບເພີງຂອງລັດ ອັນໃດໄປໄວກວ່າກັນ? ອັນໃດທີ່ປະຊາຊົນໂທຫາງ່າຍກວ່າກັນ? ແລ້ວມາສັງລວມເບິ່ງ ເກີດຂຶ້ນໃນທີ່ຜ່ານມານີ້ເກືອບເປັນ 40-50 ຄັ້ງ ແມ່ນທີມງານໃດໄປກ່ອນ? ໜຶ່ງ ອາສາສະໝັກກູ້ໄພ, ສອງ ລົດດັບເພີງຂອງເຈົ້າໜ້າທີ່ຕຳຫຼວດ. ອັນໃດໄປໄວກວ່າກັນ? ອັນໃດຮອດກ່ອນ? ແມ້ກະທັ່ງເກີດໂສກນາດຕະກຳຄັ້ງລ່າສຸດ ຄືໄໝ້ເຮືອນຄົນດັງ ເຈົ້າຂອງແບຣນດັງ ຄືໃຜໄປກ່ອນ? ຄືອາສາສະໝັກກູ້ໄພໄປກ່ອນ ແລ້ວເຈົ້າໜ້າທີ່ຕຳຫຼວດຈຶ່ງໄປຕາມຫຼັງ. ແລ້ວບັດສຸດທ້າຍເຈົ້າໜ້າທີ່ຕຳຫຼວດໄປອອກຂ່າວ ໜ່ວຍດັບເພີງຂອງພວກເຮົາໄປຮອດພາຍໃນ 10 ນາທີ. ຢ່າສູ່ໃຊ້ຄຳວ່າຂອງພວກເຮົາ. ອັນນັ້ນແມ່ນໜ່ວຍດັບເພີງໄປຮອດກ່ອນ 10 ນາທີ ຄືອາສາສະໝັກກູ້ໄພ ບໍ່ແມ່ນ 10 ນາທີເດ້. ເຈົ້າຂອງບ້ານເພິ່ນອອກມາປະກາດເປ້ງໆວ່າ 1 ຊົ່ວໂມງຜ່ານໄປຈຶ່ງມາ. ແລ້ວໃຜໄປກ່ອນ? ຄືອາສາສະໝັກກູ້ໄພໄປກ່ອນ. ໜ່ວຍອາສາສະໝັກກູ້ໄພເພິ່ນຈະມີລົດດັບເພີງຂອງເພິ່ນຕ່າງຫາກ ບໍ່ກ່ຽວຂ້ອງກັບລົດດັບເພີງຂອງເຈົ້າໜ້າທີ່ຕຳຫຼວດ. ແຕ່ບັດສຸດທ້າຍໄປປະກາດອອກມາ ພວກເຮົາ ພວກເຮົາ. ຄວາມຈິງມັນບໍ່ແມ່ນພວກເຮົາໃດ໋ ອາສາສະໝັກກູ້ໄພ ບໍ່ແມ່ນຂອງຕຳຫຼວດກູ້ໄພດັບເພີງໃດ໋. ອັນນີ້ກະຢາກໃຫ້ປັບປຸງເລີຍນະ. ກໍເຂົ້າໃຈບ້ານເຮົາຄືເງິນເດືອນນ້ອຍ ໜ່ວຍກູ້ໄພ ໜ່ວຍດັບເພີງຂອງຕຳຫຼວດກໍຕ້ອງເຮັດວຽກນ້ອຍ, ກາງຄືນບໍ່ສາມາດມາຍາມໄດ້ ເພາະຕ້ອງໄດ້ໄປທຳມາຫາກິນແນວອື່ນເພື່ອມາຈຸນເຈືອຄອບຄົວ. ອັນນີ້ເຂົ້າໃຈເດີ ຢາກປັບປຸງແກ້ໄຂ ຕ້ອງໃຫ້ປັບປຸງຕັ້ງແຕ່ພຸ້ນ ລັດຖະບານລົງມາ. ກໍເຂົ້າໃຈວ່າລັດຖະບານເຮົາງົບນ້ອຍ ເພາະສະນັ້ນເຮົາຕ້ອງອົດໄປອີກ 10 ປີຂ້າງໜ້າ. ຂ້ອຍເຊື່ອວ່າຄຸນນະພາບການບໍລິການມັນຕ້ອງທຽບເທົ່າກັບສາກົນແນ່ນອນເນາະ, ຫວັງວ່າເປັນແນວນັ້ນ. ຄລິບນີ້ເອົາເລື່ອງລາວເກີດເຫດເພີງໄໝ້ຢູ່ໃນໂຮງໝໍ 103 ມາຝາກມາຕ້ອນກັນພຽງສ່ຳນີ້ເນາະ. ຍັງໄຄທີ່ເຄືອຂ່າຍໜ່ວຍກູ້ໄພເຂົາຫຼາຍ ກໍເລີຍພາກັນດັບເພີງໄວ້ໄດ້ທັນ ທຸກຄົນຢູ່ລອດປອດໄພ ທ່ານຜູ້ຊົມເນາະ. ຄລິບນີ້ຂໍຝາກຝັງໄວ້ເທົ່ານີ້. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນ ກໍສາມາດສົ່ງຂ່າວມາໃຕ້ຄອມເມັນໄດ້. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.